ລຸງໄປໄລ່ເບິ່ງຄອມເມັນມື້ວານ ມີແຕ່ພີ່ນ້ອງ FC ຜູ້ໃຫຍ່ໃຈດີເພິ່ນ ດູຕົນອີ່ຫຼ້າເດ້ ວ່າຊັ້ນວ່າ ເບິ່ງແວວຕາ ເບິ່ງເສົ້າໆ ເປັນຈັ່ງໃດນ້ອງ ແບບວ່າຄວາມຮູ້ສຶກແບບວ່າເປັນຈັ່ງໃດລູກ ເປັນຈັ່ງໃດ ແບບວ່າຄວາມຮູ້ສຶກແບບ ລຸງຢາກຖາມຄວາມຮູ້ສຶກເຈົ້ານະ ແບບວ່າມັນເສົ້າໆນີ້ ຄືໜຶ່ງມານີ້ ຄວາມຄິດແບບອີ່ຫຼ້າແບບໃດ ປະມານໃດຫັ້ນນະ? ບໍ່ໄດ້ຄິດແບບໃດ. ບໍ່ໄດ້ຄິດແບບໃດ? ໂດຍ. ເຄີຍຄິດບໍ່ ແບບວ່າໝູ່ກະທຸກຍາກ ເຮົາກະທຸກຍາກ ແບບຜູ້ໃຫຍ່ເພິ່ນຄືບໍ່ຊ່ອຍອີ່ຫຼ້າແດ່ ຫຍັງຊີ້ ຄືມີຄວາມຄິດຢູ່ບໍ່? ຄິດ. ເຫັນໝູ່ໄດ້ແລ້ວກະເຮົາກະຢາກຮັບການຊ່ວຍເຫຼືອຄືກັນ. ໂດຍ. ວ່າເຮົາກະທຸກຄືກັນ. ໂດຍ. ລຳບາກຄືກັນ. ເວົ້າງ່າຍໆກະຄື ຖ້າເປັນລຸງ ລຸງກະຄິດ ພີ່ນ້ອງເອີຍ ໝູ່ກັບ ບອກຂໍໂທດນຳເນາະ ມີແຕ່ແຈ້ງຂ່າວດີເລື່ອງນີ້ເລື່ອງນັ້ນ ເລື່ອງນັ້ນເລື່ອງນີ້ຕະຫຼອດຊີ້ນະພີ່ນ້ອງ ແຕ່ວ່ານ້ອງກະລຳບາກ ເວົ້າຂໍໂທດນຳ ເຂົ້າຊິກິນກະບໍ່ມີພີ່ນ້ອງເອີຍ ເຮືອນອີ່ຫຼ້າຊິຢູ່ກະບໍ່ຮູ້ວ່າຊິຫັກຊິເພມື້ໃດ ແມ່ນບໍ່? ໂດຍ. ຄວາມຄິດເຈົ້າຫັ້ນນະ ແລ້ວມັນຄິດມາແລ້ວມັນຄ້ອຍ ແມ່ນບໍ່? ໂດຍ ເວົ້າງ່າຍກະມີພໍ່ກະບໍ່ພ້ອມຫັ້ນນະພີ່ນ້ອງ ບໍ່ພ້ອມທີ່ແບບວ່າຊິລ້ຽງລູກລ້ຽງເຕົ້າ ຈົນວ່າໃຫຍ່ ຈົນວ່າໂຕເນາະນາງເນາະ ເພິ່ນວ່າຖ້າພໍ່ລາວກະເຖົ້າແຮງແລ້ວ ລາວກະບໍ່ຄ່ອຍສະບາຍນຳອີກພີ່ນ້ອງເອີຍ ຄືຫຼັກໆກະມີແຕ່ອີ່ຫຼ້າເພິ່ນນີ້ເປັນເສົາຫຼັກ ເຮັດ ຕັກນ້ຳຕັກໃນ ໜຶ້ງເຂົ້າໜຶ້ງນ້ຳ ຊ່ອຍນ້ອງຊ່ອຍນຸ່ງ ບາງທີກະນ້ອງກະໃຫຍ່ແລ້ວກະ ນ້ອງບຸດບໍ່ຢູ່ ນ້ອງກະເຮັດແທນໄດ້ເນາະຫຼ້າເນາະ. ໂດຍ. ກະຄືຖ້າພໍ່ລາວນະ ລາວແທບຈະໄປໃສມາ ຊິປູກຫຍັງນາງ? ປູກໝາກແຕງ ຜັກບົ່ວ ຜັກກາດ ປູກຢູ່ບໍ່? ປູກຄືກັນເນາະ. ພໍດີແລ້ວນີ້ນະ ໜ້າໜາວເຂົ້າມາ ໄດ້ປູກຜັກບົ່ວໄວ້ກິນຫົວມັນເນາະ ເພິ່ນວ່າຜັກບົ່ວ ຫຼືວ່າຫອມແດງ ຫອມບ້ານເຮົານະ. ປູກຜັກຖົ່ວ ໝາກນີ້ ຫຼັກຮົງຫຼັກຮົ້ວມີແລ້ວບໍ່ລະ? ຍັງບໍ່ທັນໄດ້ມີ. ໂອ້ ເອົາ ພີ່ນ້ອງເອີຍເນາະ ເປີດຄລິບມາພົບມາພໍ້ກັບຜູ້ສາວ ກຳລັງເຮັດໜານຜັກໜານໝີ່ຢູ່ ມັນບົດຊິກະພໍເຮັດຢູ່ດອກ ພີ່ນ້ອງເອີຍເນາະ. ພີ່ນ້ອງຫຼາຍຜູ້ຫຼາຍຄົນ ມື້ວານນີ້ ພີ່ນ້ອງເອີຍ ອັນວ່າເພິ່ນຄອມເມັນເຂົ້າມາທາງຊ່ອງລຸງເຮີມ ແລ້ວກະທາງທີມງານຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເນາະ ເພິ່ນກະດູຕົນອີ່ຫຼ້າທາງນ້ອງບຸດເຮົາ ເຫັນນ້ອງໄປລັບລົດລັບລາງນຳເຂົານ້ອງຫົວແລ້ວ ແລ້ວກະມາແລ້ວກະນ້ອງກະອາດຊິຄິດນ້ອຍໃຈ ຫຼືວ່າອາດຊິແບບວ່າໂທດບຸນວາດສະໜາຊີ້ນະເນາະ ພີ່ນ້ອງເນາະ. ກະຄືໝູ່ ຄືນ້ອງບຸດ ຫຼືວ່ານ້ອງຈັນ ແບບໄດ້ຮັບການຊ່ວຍເຫຼືອຄ່ອນຂ້າງຊິຫຼາຍນະພີ່ນ້ອງເນາະ. ໄດ້ສ້ອມແຊມເຮືອນ ແລ້ວກະໄດ້ລົດ ໄດ້ຫ້ອງນ້ຳ ໄດ້ເຈາະນ້ຳ ລ້ຽງໄກ່ລ້ຽງສັດນຳນະພີ່ນ້ອງເນາະ. ຄືນ້ອງມັນເປັນໝູ່ດຽວກັນ ບັດບໍ່ໄດ້ຮັບການຊ່ວຍເຫຼືອ ຄວາມຊ່ວຍເຫຼືອແທບຈະເຂົ້າມາກະບໍ່ຄ່ອຍມີນະພີ່ນ້ອງ ເວົ້າງ່າຍໆຊະເນາະ. ແລ້ວນ້ອງອາດຊິນ້ອຍໃຈ ຫຼືວ່າອາດຊິແບບວ່າໂທດວາດສະໜາວ່າເປັນຫຍັງ ຄືວາດສະໜາເຮົາຄືບໍ່ມີຜູ້ຊົດຜູ້ຊ່ອຍ ກະຊິເປັນໄປໄດ້ ກະອາດຊິມີຄວາມຄິດນ້ອຍອົກນ້ອຍໃຈ ແຕ່ວ່າຄວາມເປັນຈິງແລ້ວກະ ຖ້າລູກເປັນລຸງ ລຸງກະຊິຄິດຄືກັນກັບນ້ອງຢູ່ ຫຼືວ່ານ້ອງຄິດຫຼືບໍ່ຄິດ ລຸງກະບໍ່ຮູ້ນະພີ່ນ້ອງ ແຕ່ວ່າຖ້າເປັນລຸງ ລຸງກະຄິດຄືກັນ ວ່າໝູ່ດຽວກັນ ໄປມາຫາສູ່ຫຼິ້ນນຳກັນ ແຕ່ວ່າຄືເຮືອນນ້ອງບັດ ເວົ້າຂໍໂທດນຳເນາະພີ່ນ້ອງເນາະ ພໍ່ກະບໍ່ພ້ອມ ແມ່ບັດບໍ່ມີ ບັດທີນີ້ຄືພໍ່ກະບໍ່ພ້ອມ ແບບໃດລາວກະເຖົ້າແລ້ວ ແລ້ວກະລາວກະບໍ່ຄ່ອຍສະບາຍນຳ ເລື່ອງໄປຫາກິນຫາຢູ່ ກະບໍ່ຄ່ອຍທີ່ວ່າໄປມາສະດວກ ລາວກະບໍ່ຄ່ອຍແຂງແຮງ ຫຼືວ່າລາວກະເປັນເບົາຫວານຫັ້ນແຫຼະພີ່ນ້ອງເອີຍເນາະ. ຫຼັກໆກະຄືນ້ອງບຸດແຫຼະເປັນເສົາຫຼັກ ລ້ຽງນ້ອງລ້ຽງນຸ່ງ ຫາຢູ່ຫາກິນມາສູ່ຄອບສູ່ຄົວຫັ້ນນະພີ່ນ້ອງເນາະ. ເວົ້າງ່າຍກະນ້ອງກະເປັນແມ່ຍິງຄົນໜຶ່ງທີ່ວ່າເປັນເສົາຫຼັກ ຊ່ວຍພໍ່ຫາເງິນຫາທອງ ຊື້ເຂົ້າຊື້ນ້ຳມາໃຫ້ນ້ອງໃຫ້ນຸ່ງກິນ ກະຖືວ່າເປັນເດັກນ້ອຍຄົນໜຶ່ງທີ່ວ່າໜ້າເຫັນໃຈ. ແຕ່ວ່າລຸງກະມາຖ່າຍນ້ອງຫຼາຍເທື່ອແລ້ວພີ່ນ້ອງເອີຍເນາະ ຄວາມຊ່ວຍເຫຼືອກະຍັງບໍ່ມີ ແຕ່ວ່າເຫັນນ້ອງເສົ້າໆ ມື້ວານນີ້ລຸງກະພໍສັງເກດອອກໄດ້ເນາະ ເພາະວ່ານ້ອງເສົ້າຈັ່ງຊີ້ນະ ແບບວ່ານ້ອງອາດຊິແບບວ່າ ຄືເຮົານີ້ບຸນວາດສະໜາບໍ່ມີບໍ່ ຄືຜູ້ໃຫຍ່ບໍ່ຢາກຊ່ອຍເຫຼືອ ຫຼືວ່າແນວໃດນະພີ່ນ້ອງ. ແຕ່ວ່ານ້ອງກະເປັນຄົນດຸໝັ່ນຫັ້ນແຫຼະ ເວົ້າງ່າຍຊະ ກະຂະຫຍັນ ສູ້ວຽກສູ້ງານ ກະເປັນ ຄົນດີຄົນໜຶ່ງເນາະ ພີ່ນ້ອງເນາະ. ເຮືອນຊານບ້ານຊ່ອງກໍຊິລົ້ມຊິເພເບິດແຫຼະ ຄືລຸງແຫຼະ ລຸງມາແຕ່ລະເທື່ອນີ້ ຂຶ້ນເຮືອນນ້ອງເພິ່ນເທື່ອໃດນີ້ກັ້ນໃຈຕະຫຼອດ. ອັນເຫຼັ້ມໄມ້ບໍ່ມີບໍ່ນາງ? ບໍ່ມີ ມີອັນດຽວນະ. ໂອ້ຍເນາະ ເອົາ ພີ່ນ້ອງເອີຍເນາະ ຈັ່ງໃດລຸງກໍຕ້ອງກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເນາະ ພີ່ນ້ອງເນາະ. ເວົ້າກໍເວົ້າດັງເອົາແດ່ ເພາະວ່າຫຍັງພີ່ນ້ອງ ເພາະວ່າລຸງ ໂທລະສັບກົ້ນມັນສຽບໄມບໍ່ໄດ້ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ອັນນີ້ບໍ່ ເພິ່ນວ່າທຸກເທົ່າໃດແຮງຊ້ຳ ອັນນີ້ຄືກັນ ບໍ່ມີເທົ່າໃດແຮງເປັນໃສ່ ພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ ພີ່ນ້ອງເນາະ ມາອັບເດດຊີວິດຄອບຄົວເຮືອນຊານຂອງນ້ອງເພິ່ນອີກເທື່ອໜຶ່ງ. ພໍດີວ່າມີພໍ່ທ່ານໜຶ່ງ ພີ່ນ້ອງເອີຍ ຢູ່ທາງຕ່າງປະເທດ ແຕ່ວ່າເພິ່ນກະກັບມາຢ້ຽມບ້ານຢ້ຽມເມືອງເຮົາ ມາຫຼິ້ນມາແອ່ນ ແລ້ວເພິ່ນເບິ່ງຄລິບ ແລ້ວເພິ່ນເຫັນແລ້ວ ເພິ່ນເຫັນແວວຕາຂອງນ້ອງມື້ວານນີ້ເສົ້າໆ ແຕ່ພໍ່ເພິ່ນວ່າ ໂອ້ຍ ເຮີມເອີຍ ວ່າຊັ້ນວ່າ ພໍ່ກໍຢາກຊົດຢາກຊ່ອຍນ້ອງບຸດສະບາ ຢາກໃຫ້ນ້ອງມີເຮືອນມີຊານ ຄືບ້ານຄືຊ່ອງເພິ່ນ ຢາກໃຫ້ລຸງເຮີມພິຈາລະນາຊ່ອຍກັນແດ່ ວ່າຊັ້ນວ່າ ພໍ່ມີເງິນຢູ່ 2 ລ້ານ ແລ້ວພໍ່ຊິໄປເປີດສົມທົບມາສ້ອມແຊມເຮືອນຊານ ຫຼືວ່າມາເຮັດເຮືອນຫຼັງໃໝ່ໃຫ້ນ້ອງເພິ່ນ ເປັນໂຕຊີ້ນຳແນວທາງໃຫ້ພໍ່ແດ່ໄດ້ບໍ່ ວ່າຊັ້ນວ່າເນາະ ເພິ່ນເນາະ. ເພິ່ນກໍຝາກເງິນມາໃຫ້ 2 ລ້ານ ຕອນແລກກໍເພິ່ນວ່າຊິໃຫ້ລຸງມາສ້ອມແຊມເຮືອນຊານບ້ານນ້ອງເພິ່ນນີ້ລະ ນ້ອງບຸດສະບານີ້ລະ ພີ່ນ້ອງເອີຍ. ແຕ່ວ່າລຸງມາເບິ່ງແລ້ວ ເຮືອນນ້ອງນະສ້ອມແຊມບໍ່ໄດ້ດອກ ມີແຕ່ເຮັດໃໝ່ຢ່າງດຽວ ພີ່ນ້ອງເອີຍ ເພາະວ່າມັນເພ ມັນຜຸ ມັນພັງເບິດແລ້ວເນາະ. ຕົວນີ້ກໍຢາກໃຫ້ພີ່ນ້ອງພິຈາລະນາເບິ່ງຊ່ອຍກັນເນາະ ເນາະ ວ່ານ້ອງເພິ່ນກະເປັນເດັກນ້ອຍຄົນໜຶ່ງສູ້ຊີວິດຄືກັນ. ເວົ້າງ່າຍໆກໍຄືລຸງເວົ້າຫັ້ນແຫຼະ ພໍ່ກັບພໍ່ສ່ຳນີ້ ແມ່ບັດບໍ່ມີຫັ້ນນະ ພີ່ນ້ອງເນາະ ມາລ້ຽງນ້ອງອີກ ບາດທີນີ້ມັນກໍລຳບາກຂຶ້ນຫຼາຍເທົ່າເນາະ ພີ່ນ້ອງເນາະ. ກໍເລີຍພໍ່ເພິ່ນກໍເລີຍຢາກໃຫ້ລຸງເປີດສົມທົບ ສ້າງເຮັດເຮືອນເຮັດຊານໃຫ້ນ້ອງແດ່ ເຫັນແວວຕານ້ອງແລ້ວເປັນຕາລຸຕົນຊາດ. ເອົາເນາະ ລຸງກໍມາເປັນສະພານບຸນໃຫ້ພໍ່ເພິ່ນ ມື້ນີ້ກໍໄດ້ ຈັ່ງໃດກໍກາບຂອບບຸນຂອບຄຸນພໍ່ສົມສັກຫຼາຍໆເດີ. ເພິ່ນກໍເປັນຄົນລາວເຮົານີ້ແຫຼະ ແຕ່ວ່າໄປທຳມາຫາກິນຢູ່ທາງຕ່າງປະເທດນຳເນາະ. ພໍ່ເພິ່ນກໍເປັນຄົນບ້ານເຮົາ ແຂວງສະຫວັນນີ້ແຫຼະ ແຕ່ເພິ່ນມາບ້ານ ແລ້ວເພິ່ນກໍໄດ້ເບິ່ງຄລິບ ແລ້ວເພິ່ນກໍໄດ້ເຫັນ ພໍ່ກໍເລີຍຢາກໃຫ້ລຸງເປີດສົມທົບໃຫ້ນ້ອງເພິ່ນ ນີ້ແຫຼະ ຊື້ໄມ້ຊື້ຕອກໄດ້ຄົນລະເລັກລະໜ້ອຍກໍຊົດຊ່ອຍກັນ. ເອົາ ຜູ້ໃຫຍ່ໃຈດີທ່ານໃດທີ່ແບບວ່າຢາກເຮັດບຸນເຮັດກຸສົນ ກະຈາຍຄວາມເປັນຢູ່ໃຫ້ນ້ອງໆ ນຸ່ງໆ ລູກຫຼານໄດ້ ກໍຖືວ່າເປັນບຸນເປັນກຸສົນຄືກັນເນາະພີ່ເນາະ. ໄປ ທີ່ດຽວຊິໄປສອບໄປຖາມອີ່ຫຼ້າເພິ່ນວ່າ ການເຮັດສວນຜັກສວນໝີ່ ປູກອີ່ຫຍັງແດ່ເນາະພີ່ເນາະ ໄດ້ຊື້ໃນຜັກໃນຫຍ້າມາໃຫ້ນ້ອງເພິ່ນຖືກ. ໂດຍກຳລັງຂອງນ້ອງເອງນີ້ກໍຊິຊື້ໃນຜັກກໍບໍ່ມີຊ້ຳບໍ່ຈັກ. ມີເງິນຕິດໂຕເທົ່າໃດເຮີ້ຍ? ບໍ່ມີ. ອັນນີ້ຂຸດເຂົ້າກັນນີ້ ຂຸດຕ້ອມໆເຂົ້າກັນນີ້ ອັນວ່າຊິປູກຫຍັງຊະນ້ອງໂຕນີ້ນະ? ໂຕນີ້ປູກຜັກບົວ. ປູກຜັກບົວ. ໂດຍ. ມັນຕ້ອງເຮັດໜານໃຫຍ່ກວ່ານີ້ແດ່ເນາະ. ໂດຍ. ໄປຂຸດມາຫຍັບມາທາງນີ້ແມ່ນບໍ່ລະ? ໂດຍ. ໂດຍ. ນ້ຳໃຊ້ບໍ່ມີ ເວລາເອົານ້ຳຫົດນີ້ໄປຕັກຢູ່ໃສ? ຕັກນ້ຳເຊ. ຕັກນ້ຳເຊ. ໂດຍ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ. ເວົ້າດັງໆແດ່ເດີ ໄມລຸງບໍ່ມີ. ໂດຍ. ເວົ້າດັງໆ ບໍ່ຕ້ອງຢ້ານເພິ່ນວ່າຮ້າຍດອກ. ໂອ້ຍ ພີ່ນ້ອງເອີຍ ຈອບ ຫຼືວ່າໝາກຈຸກນີ້ກະບໍ່ຄ່ອຍດີປານໃດ ຂຸດໄປນຳ ມັນວ່າສ້ອມໄປນຳ. ເອີຍ ໂດຍ ລຸງອ່ານເບິ່ງຄອມເມັນ ດຽວຈະພາເຮັດແປັບໜຶ່ງລະ ມາຄຸຍກັນກ່ອນ. ລຸງໄປໄລ່ເບິ່ງຄອມເມັນມື້ວານ ມີແຕ່ພີ່ນ້ອງ FC ຜູ້ໃຫຍ່ໃຈດີເພິ່ນ ດູຕົນອີ່ຫຼ້າເດ້ ວ່າຊັ້ນວ່າ ເບິ່ງແວວຕາ ເບິ່ງເສົ້າໆ ເປັນຈັ່ງໃດນ້ອງ ແບບວ່າຄວາມຮູ້ສຶກແບບວ່າເປັນຈັ່ງໃດລູກ ເປັນຈັ່ງໃດ ແບບວ່າຄວາມຮູ້ສຶກແບບ ລຸງຢາກຖາມຄວາມຮູ້ສຶກເຈົ້ານະ ແບບວ່າມັນເສົ້າໆນີ້ ຄືໜຶ່ງມານີ້ ຄວາມຄິດແບບອີ່ຫຼ້າແບບໃດ ປະມານໃດຫັ້ນນະ? ບໍ່ໄດ້ຄິດແບບ ບໍ່ໄດ້ຄິດແບບໃດ? ໂດຍ. ເຄີຍຄິດບໍ່ ແບບວ່າໝູ່ກະທຸກຍາກ ເຮົາກະທຸກຍາກ ແລ້ວຜູ້ໃຫຍ່ເພິ່ນຄືບໍ່ຊ່ອຍອີ່ຫຼ້າແດ່ ຫຍັງຊີ້ ຄືມີຄວາມຄິດຢູ່ບໍ່? ຄິດ ເຫັນໝູ່ໄດ້ແລ້ວກະເຮົາກະຢາກຮັບການຊ່ວຍເຫຼືອຄືກັນ ໂດຍ ວ່າເຮົາກະທຸກຄືກັນ ໂດຍ ລຳບາກຄືກັນ ເວົ້າງ່າຍໆກະຄື ຖ້າເປັນລຸງ ລຸງກະຄິດ ພີ່ນ້ອງເອີຍ ໝູ່ກັບ ບອກຂໍໂທດນຳເນາະ ມີແຕ່ແຈ້ງຂ່າວດີເລື່ອງນີ້ເລື່ອງນັ້ນ ເລື່ອງນັ້ນເລື່ອງນີ້ຕະຫຼອດຊີ້ນະພີ່ນ້ອງ ແຕ່ວ່ານ້ອງກະລຳບາກ ເວົ້າຂໍໂທດນຳ ເຂົ້າຊິກິນກະບໍ່ມີພີ່ນ້ອງເອີຍ ເຮືອນອີ່ຫຼ້າຊິຢູ່ກະບໍ່ຮູ້ວ່າຊິຫັກຊິເພມື້ໃດ ແມ່ນບໍ່? ໂດຍ ຄວາມຄິດເຈົ້າຫັ້ນນະ ແລ້ວມັນຄິດມາແລ້ວມັນຄ້ອຍ ແມ່ນບໍ່? ໂດຍ ເວົ້າງ່າຍກະມີພໍ່ກະບໍ່ພ້ອມຫັ້ນນະພີ່ນ້ອງ ບໍ່ພ້ອມທີ່ແບບວ່າຊິລ້ຽງລູກລ້ຽງເຕົ້າ ຈົນວ່າໃຫຍ່ ຈົນວ່າໂຕເນາະນາງເນາະ ເພິ່ນວ່າຖ້າພໍ່ລາວກະເຖົ້າແຮງແລ້ວ ລາວກະບໍ່ຄ່ອຍສະບາຍນຳອີກພີ່ນ້ອງເອີຍ ຄືຫຼັກໆກະມີແຕ່ອີ່ຫຼ້າເພິ່ນນີ້ເປັນເສົາຫຼັກ ເຮັດ ຕັກນ້ຳຕັກໃນ ໜຶ້ງເຂົ້າໜຶ້ງນ້ຳ ຊ່ອຍນ້ອງຊ່ອຍນຸ່ງ ບາງທີກະນ້ອງກະໃຫຍ່ແລ້ວກະ ນ້ອງບຸດບໍ່ຢູ່ ນ້ອງກະເຮັດແທນໄດ້ເນາະຫຼ້າເນາະ ໂດຍ ກະຄືຖ້າພໍ່ລາວນະ ລາວແທບຈະໄປໃສມາໃສບໍ່ໄດ້ ຄັນລາວເຕັມທີ່ອີ່ຫຼີ ລາວກະໄປຫາໃສ່ລ່ວງໃສ່ກັບ ພີ່ນ້ອງເອີຍ ເວົ້າງ່າຍກະຄືໄປຫາຢູ່ຫາກິນຜ່ານມື້ນີ້ບໍ່ໄດ້ເນາະນາງເນາະ ໂດຍ ແຕ່ເຄີຍແບບວ່າ ຄືຢູ່ແບບນີ້ ລຳບາກແບບນີ້ນີ້ ເຄີຍຄິດຮອດແມ່ບໍ່ເຮີ້ຍ? ຄິດ. ເອົາ ຕອນຄວາມຄິດນີ້ເຄີຍຄິດບໍ່? ສົມມຸດວ່າຖ້າແມ່ຍັງ ເຮົາຊິທຸກປານນີ້ບໍ່? ເຄີຍຄິດຢູ່ບໍ່? ບໍ່ເຄີຍ. ໂດຍ. ແຕ່ຕອນແມ່ໂຕຢູ່ກໍລຳບາກຄືກັນບໍ່ນາງ? ໂດຍ ລຳບາກ. ຕອນແມ່ເຈົ້າຢູ່ນີ້ຄື ຖ້າພໍ່ກັບຖ້າແມ່ພາໄປເຮັດ ເຮັດໄຮ່ຢູ່ ເຮັດໄຮ່ຢູ່ພູ. ໂດຍ. ເປັນຈັ່ງໃດຄືໄຫ້ມື້ວານນີ້ ພີ່ນ້ອງເຂົາເຈົ້າຖາມ ໂອ້ຍ ຮູ້ຕົນເດ້ວ່າຊັ້ນນະ. ດີໃຈ. ຮະ? ດີໃຈນຳສາວຫົວໄດ້ ສ່ຳເຮົາໄດ້ຄືກັນ. ໂອ້ ເວົ້າງ່າຍວ່າດີໃຈນຳໝູ່. ໂດຍ. ໂດຍ ໂດຍ ຄືຄວາມ ປຶ້ມອົກປຶ້ມໃຈ ເວົ້າງ່າຍກໍເຫັນໝູ່ໄດ້ ເຮົາກໍດີໃຈນຳເນາະ. ໂດຍ. ແຕ່ວ່າຄັນວ່າເປັນໄປໄດ້ເນາະ ພີ່ນ້ອງ ກໍຄືຊີ້ແຫຼະ ພໍດີວ່າມື້ເຊົ້າ ທາງຜູ້ໃຫຍ່ໃຈດີເຖົ້າ ພໍ່ເພິ່ນ ພີ່ນ້ອງເອີຍເນາະ ຢູ່ທາງຕ່າງປະເທດ ເພິ່ນເຫັນອັນວ່າຄລິບອີ່ຫຼ້າເພິ່ນ ແລ້ວເພິ່ນກໍເລີຍວ່າ ໂອ້ຍ ເຮືອນນ້ອງບໍ່ຮູ້ວ່າຊິຜຸຊິພັກ ຊິພັງ ຊິຫັກຊິເພມື້ໃດ ພໍ່ຢາກໃຫ້ເຈົ້າໄປສ້ອມໄປແຊມໃຫ້ນ້ອງໄດ້ບໍ່ ວ່າຊັ້ນ ວ່າສົມທົບຊ່ອຍກັນ. ແຕ່ລຸງມາເບິ່ງແລ້ວ ພີ່ນ້ອງເອີຍ ເຮືອນອີ່ຫຼ້າເພິ່ນຮັບຮອງວ່າສ້ອມແຊມບໍ່ໄດ້ແລ້ວ ມັນຜຸມັນພັງ ມັນຫັກມັນຮ້າງເບິດແລ້ວເນາະນ້ອງເນາະ. ໂດຍ. ຊິເຮັດປະມານໃດນານພັກນີ້? ເຮັດສາມນານ. ເອີຍ ສາມສີ່ນານນີ້ເນາະ. ໂດຍ. ເອົາ ລຸງກໍມາຖາມເລື່ອງເຮືອນນີ້ ວົນມາສວນຜັກອີກແຫຼະພີ່ນ້ອງເອີຍ. ເອົາເລື່ອງເຮືອນກ່ອນພີ່ນ້ອງເນາະ. ເລື່ອງເຮືອນອີ່ຫຼ້ານີ້ນະ ອີ່ຫຼ້າເກີດມານີ້ເຫັນເລີຍບໍ່ຫຼັງນີ້? ຮະ? ເປັນຍັງນ້ອຍ ເຮົາບໍ່ຮູ້ຫຍັງເລີຍ. ບໍ່ ເຈົ້າມາຢູ່ ເຈົ້າໃຫຍ່ໄດ້ ໃຫຍ່ມາໄດ້ ຈຳຄວາມໄດ້ບໍ່? ໄດ້. ຈຳຄວາມໄດ້ນີ້ຄືຢູ່ຫຼັງນີ້ເລີຍ? ໂດຍ. ອໍ ໝາຍຄວາມວ່າກໍຕ້ອງເກີດຢູ່ນີ້ແຫຼະ ແຕ່ວ່າຈຳບໍ່ໄດ້ຊື່ວ່າ ເຮົາເກີດຢູ່ໃສຊື່ເນາະ. ໂດຍ. ໂອ້ ເວົ້າງ່າຍໆກໍຄືຕັ້ງແຕ່ອີ່ຫຼ້າຈຳຄວາມໄດ້ຈົນໃຫຍ່ເທົ່າເປັນສາວຊຸມື້ນີ້ນີ້ ຄືຢູ່ຫຼັງນີ້ຕະຫຼອດ. ໂດຍ. ນ້ອງນຸ່ງເກີດມາກໍເກີດຢູ່ຫຼັງນີ້. ໂດຍ. ໂດຍ ແລ້ວກໍເພິ່ນກໍບໍ່ເຄີຍສ້ອມແຊມຈັກເທື່ອເລີຍແມ່ນບໍ່ນາງ? ບໍ່ເຄີຍ ບໍ່ເຄີຍຈັກເທື່ອ. ໂດຍ. ມີແຕ່ປ່ຽນແຕ່ຝາກະຈາດນີ້ເນາະ. ໂດຍ. ຄືຊານເຮືອນນ້ອງນີ້ເຮັດອັນໄດ້ຈັກປີແລ້ວ ຈຳໄດ້ບໍ່? ຊານນີ້ ດົນແລ້ວ ແຕ່ດົນແລ້ວ. ປີ 2023 21 ມັນ ປີ 21 22 ພຸ້ນເນາະ. ໂດຍ. ໂອ້ ຂຶ້ນຊຸມື້ລົງຊຸມື້ກໍຄິດຢ້ານຢູ່ບໍ່ນາງ? ຢ້ານ. ຢ້ານຄືກັນ. ໂດຍ. ເວົ້າງ່າຍໆກໍຄືເຮົາອາດຊິຄຸ້ນເຄີຍຢູ່ ແຕ່ວ່າເຮົາກໍລະວັງຄືກັນເນາະວຸດເນາະ. ໂດຍ. ເພາະວ່າເບິ່ງສະພາບມັນແລ້ວ ເບິ່ງສະຖານະການນີ້ ໂອກາດຊິແອວເຄັດນີ້ມີຫຼາຍພີ່ນ້ອງເອີຍ. ລຸງຂຶ້ນແຕ່ລະເທື່ອນີ້ລຸງກັ້ນໃຈຕະຫຼອດ ເພາະວ່າຫຍັງພີ່ນ້ອງເນາະ ເພິ່ນວ່າກັ້ນໃຈແລ້ວຊິເຮັດໃຫ້ໂຕເບົາ ກໍເລີຍກັ້ນໃຈຂຶ້ນ. ນ້ອງນຸ່ງໄປໃສຊະນາງມື້ນີ້ນະ? ນ້ອງໄປໃສ່ເບັດ. ນ້ອງໄປໃສ່ເບັດ. ພໍ່ເຈົ້າໄປເບິ່ງແຮ້ວຢູ່ພູ ນ້ອງຊາຍນະໄປໃສ່ເບັດຢູ່ຫ້ວຍ ຢູ່ເຊ. ນ້ອງເຈົ້າອາຍຸຈັກປີແລ້ວລະ ຜູ້ຕິດເຈົ້າ? 12 ແລະ ຜູ້ໜຶ່ງຕິດຂ້ອຍລະ 3 ປີ. ຜູ້ຕິດເຈົ້ານີ້ 13 ໂດຍ ຄົນໜຶ່ງ 12 ໂດຍ ຄືສອງຄົນນີ້ຊ່ອຍວຽກຊ່ອຍງານໄດ້ແລ້ວ? ໄດ້ແລ້ວ ໄປຮັບຈ້າງ. ໄປຮັບຈ້າງຮູດເຂົ້າຮູດນ້ຳ ໄປຮັບຈ້າງກົນມຸງກົນມັນໄດ້ເນາະ. ໂດຍ ຄືວ່າພໍແບ່ງເບົາພາລະໄດ້ແລ້ວສອງຄົນນີ້ ແຕ່ວ່າຍັງເຫຼືອນ້ອງຜູ້ນ້ອຍອີກຈັກຄົນກໍລະ? ຜູ້ໜຶ່ງ. ໂດຍ ຜູ້ແມ່ຍິງນະບໍ່? ໂດຍ ຄືເຈົ້າມີນ້ອງສາມຄົນ? ໂດຍ. ອໍ ນ້ອງກັບເຈົ້າເອງເລີຍນີ້ສອງ ນ້ອງກັບແມ່ໃໝ່ນະຜູ້ໜຶ່ງບໍ່? ໂດຍ. ອໍ ເວົ້າງ່າຍໆວ່າຄືຢູ່ໃນເຮືອນນີ້ມີຫ້າຄົນນັ້ນລະເນາະ. ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ໃນຄວາມຝັນອີ່ຫຼ້ານີ້ ລຸງຖາມອີ່ຫຼີ ແບບຢາກໃຫ້ເພິ່ນຊ່ວຍເຫຼືອເລື່ອງຫຍັງ ສົມມຸດວ່າເປັນໄປໄດ້? ເຮືອນ. ນະ? ເຮືອນ. ຢາກໄດ້ເຮືອນໃໝ່? ໂດຍ. ຢາກໃຫ້ໂຕນີ້ໝັ້ນຄົງກ່ອນເນາະຫຼ້າເນາະ. ໂດຍ. ຄືຍົກຕົວຢ່າງວ່າ ພີ່ນ້ອງເອີຍເນາະ ຄືນ້ອງໆກະເລີ່ມໃຫຍ່ຂຶ້ນຊຸມື້ແລ້ວ ບັດທີນີ້ບັດເຮືອນຍັງຫຼັງເກົ່າໆ ຫຼັງຜຸໆພັງໆຢູ່ ຄືນ້ອງວຸດນີ້ກະໄປອາໄສນອນເຮືອນຜູ້ອື່ນ. ໂດຍ. ແມ່ນບໍ່ລະ? ໂດຍ. ຄືຕັ້ງແຕ່ເຈົ້າໃຫຍ່ເປັນສາວມານີ້ບໍ່ໄດ້ນອນຢູ່ນີ້ເນາະ? ໂດຍ. ສ່ວນຫຼາຍຊິໄປນອນຢູ່ເຮືອນໝູ່. ໂດຍ. ໝູ່ສະໜິດເຈົ້າເລີຍນີ້ມີໃຜແດ່ລະ? ນ້ອງຫົວ ແລ້ວກະແກ້ວອຸດອນ ແລ້ວກະສາວເຕ ແລ້ວກະສາວຫົວ. ອໍ ນ້ອງຫົວ. ໂດຍ. ແລ້ວກະນ້ອງເຕງ. ໂດຍ. ນ້ອງແກ້ວອຸດອນ. ໂດຍ. ຄົນໃດແກ້ວອຸດອນ? ມື້ວານນີ້ເດ້ ຍ່າງກັບຜົວລາວຫັ້ນ. ອໍ ໂດຍ ຄືລາວເອົາຜົວແລ້ວ. ໂດຍ. ຄົນນັ້ນເອົາຜົວແລ້ວນີ້ ຄືເບິດສິດຊິໄປນອນເຮືອນລາວແລ້ວ. ໂດຍ. ມີແຕ່ເຮືອນນ້ອງເຕງກັບເຮືອນນ້ອງຫົວເທົ່ານັ້ນ. ໂດຍ. ອໍ ຄືສາວພອນນີ້ບໍ່ໄດ້ສະໜິດເນາະ. ໂດຍ. ອໍ ໂດຍ ຄັນສົມມຸດວ່ານ້ອງຫົວເອົາຜົວ ນ້ອງເຕງເອົາຜົວ ແລ້ວກໍຊິໄປນອນໃສບັດນີ້? ບໍ່ຮູ້. ໂດຍ. ຄືເວົ້າງ່າຍໆ ເປັນສາວມັນບໍ່ມີໝ່ອງນອນ ພີ່ນ້ອງເອີຍ ຢູ່ນີ້ນະ ຢູ່ນີ້ມັນບໍ່ມີໝ່ອງນອນ ເຮືອນມັນບໍ່ໄດ້ຂັ້ນໄດ້ແອ້ມ ເວົ້າງ່າຍວ່າຂໍໂທດນຳ ແບບເຮົາບັດໃຫຍ່ເປັນສາວເດ້ເນາະຫຼ້າເນາະ ຢາກມີພື້ນທີ່ສ່ວນໂຕເນາະ. ໂດຍ. ຄັນວ່າໄປນອນເຮືອນໝູ່ ບັດຢູ່ນຳກຸ່ມຂອງໝູ່. ໂດຍ. ນອນນຳກັນ. ໂດຍ. ມັນຈັ່ງໃດນະພີ່ນ້ອງ ແບບວ່າຄືຄັນວ່າໄດ້ເຮືອນໂຕເອງ ຄັນວ່າອັນນີ້ບັດເຮົາຂັ້ນຫ້ອງຂັ້ນຫຍັງຮຽບຮ້ອຍແລ້ວ ກະຊິໄດ້ມີພື້ນທີ່ສ່ວນໂຕຂອງໂຕເອງເນາະຫຼ້າເນາະ. ໂດຍ. ຫຼັກໆນີ້ຄືຄວາມຝັນນີ້ຢາກໄດ້ເຮືອນ. ໂດຍ. ເລື່ອງອື່ນນີ້ຈັ່ງວ່ານຳຫຼັງ. ໂດຍ. ເນາະ. ຄັນເຮັດເຮືອນນີ້ຄືເຮັດເຮືອນແບບຂ້າງລ່າງເປີດໂລ່ງແມ່ນບໍ່ລະ? ທາງເທິງນີ້ສ່ວນຫຼາຍຊິເຮັດແບບນີ້ເນາະ. ໂດຍ. ເວົ້າງ່າຍຄືເຮືອນນ້ອງນ້ຳນີ້ນະພີ່ນ້ອງເອີຍ ຫຼືວ່າເຮືອນສາວມອນຕ່າງໆທີ່ຜ່ານມານີ້ແຫຼະ. ເອົາ ຢາກໃຫ້ນ້ອງຝັນເປັນຈິງຢູ່ພີ່ນ້ອງເອີຍ ພໍດີວ່າທັງນີ້ທັງນັ້ນກະທາງພໍ່ສົມສັກເພິ່ນມື້ເຊົ້ານີ້ເນາະຫຼ້າເດີ. ໂດຍ. ເພິ່ນໂອນເງິນມາໃຫ້ລຸງ 2 ລ້ານກີບ ເພິ່ນຢາກໃຫ້ລຸງມາເປີດສົມທົບພີ່ນ້ອງເອີຍ ຊື້ໄມ້ຊື້ຕອກ ຫຼືວ່າຊື້ເຄື່ອງເຮືອນ ຫຼືວ່າຊື້ພວກແປ້ນ ພວກເຄື່ອງເຮືອນນີ້ແຫຼະ ມາສົມທົບຊ່ອຍກັນ ຄົນລະເລັກລະໜ້ອຍ ຄົນລະລ້ານສອງລ້ານພີ່ນ້ອງເນາະ. ອັນນີ້ກໍຢາກໃຫ້ນ້ອງເພິ່ນຝັນເປັນຈິງຄືກັນ ທາງເຖົ້າພໍ່ລາວກໍໄດ້ເປີດສົມທົບໃຫ້ພໍ່ແດ່ເດີ ເຮີມເດີ ວ່າຊັ້ນວ່າ. ຕອນແລກນະພໍ່ເພິ່ນຢາກໃຫ້ເປີດສົມທົບສ້ອມແຊມເຮືອນຊານ ແຕ່ລຸງມາເບິ່ງແລ້ວພີ່ນ້ອງເອີຍ ສ້ອມບໍ່ໄດ້ແລ້ວ ເຮືອນນ້ອງເພິ່ນແບບວ່າມັນໜັກໜາສາຫັດແຫຼະ ເສົາມັນກະ ເຂົາເອີ້ນວ່າປວກບໍ່ນາງ ຫຼືວ່າດິນມັນກັດແຕ່ລະປີລະປີ ມັນຈ່ອຍລົງບໍ່? ໂດຍ. ມັນຄືຊິບໍ່ແມ່ນປວກເນາະ ເນາະ. ປວກມັນກັດ. ປວກກັດບໍ່? ໂດຍ. ໃສ່ ໄປພີ່ນ້ອງເອີຍ ພາພີ່ນ້ອງໄປເບິ່ງນຳກັນ ເພາະວ່າມັນສ້ອມແຊມບໍ່ໄດ້ອີ່ຫຼີພີ່ນ້ອງເອີຍ ມີແຕ່ຄັນວ່າຢາກໃຫ້ນ້ອງໄດ້ນ້ອງອັນນີ້ອີ່ຫຼີນີ້ ຄືມີແຕ່ວ່າເປີດສົມທົບຊື້ເຄື່ອງເຮືອນເຄື່ອງຊານໃຫ້ນ້ອງນີ້ ອາດຊິເປັນໄປໄດ້ ລຸງວ່າ. ເບິ່ງແດ່ຫັ້ນ ທາງພີ້ກໍໂຍດອອກມາ ໂຍດອອກມາແລ້ວຫັ້ນນະ ຜ້າກະຈາດກໍໄດ້ ຈັກຊິວີລົງມາມື້ໃດເນາະ ບຸດເນາະ. ອັນນີ້ນີ້ຄືຊານນ້ອງພີ່ນ້ອງ ນີ້ແຫຼະ ອັນສາເຫດທີ່ລຸງກັ້ນໃຈ ອັນຂຶ້ນໄປບາດໃດຢາກໃຫ້ໂຕເບົານີ້ ມັນຜຸມັນພັງເບິດແລ້ວພີ່ນ້ອງເອີຍເນາະ ມັນສ້ອມມັນແຊມບໍ່ໄດ້ລະ ເພາະໄມ້ແຕ່ລະຊິ້ນແຕ່ລະອັນນະ ມັນເປັນໄມ້ກົມ ເຂົາເອີ້ນເນາະບຸດເນາະ ເຂົາເອີ້ນໄມ້ກົມບໍ່ລະ? ນີ້ ໄມ້ແປ້ນນະ ປູນະ ອາດຊິເປັນແປ້ນອັນນີ້ຢູ່ ແປ້ນນີ້ໂອເຄຢູ່ ແປ້ນນະ ພໍໄດ້ຢູ່ພີ່ນ້ອງເອີຍ ແປ້ນ ແຕ່ວ່າພວກເສົາ ພວກອັນນີ້ນີ້ ພວກໄມ້ລຽງລຳນີ້ ມັນເກົ່າແລ້ວ ມັນຫຼາຍສິບປີແລ້ວ ເພິ່ນຈົນໄດ້ເອົາເສົາກາງຄ້ຳໄວ້ແຫຼະພີ່ນ້ອງເອີຍ ພຸ້ນນະ ເສົານັ້ນນີ້ຄືເອົາເສົາຄ້ຳໄວ້ ເພື່ອວ່າບໍ່ຢາກໃຫ້ມັນໂຍດລົງທາງກາງເນາະ ຢູ່ບຸດເນາະ. ໂດຍ ນີ້ໆ ພີ່ນ້ອງເນາະ ຈັກຊິວ່າຈັ່ງໃດເນາະ. ເອົ້າ ພີ່ນ້ອງເນາະ ພີ່ນ້ອງຫຼາຍຄູ່ຫຼາຍຄົນກໍໃຫ້ຄວາມສົນໃຈກັບອີ່ຫຼ້າເພິ່ນຢູ່ ຍ້ອນວ່າຫຍັງພີ່ນ້ອງເນາະ ນ້ອງກະບໍ່ມີຜູ້ຊົດຜູ້ຊ່ອຍ ມີແຕ່ພໍ່ກັບນ້ອງຊາຍ ກະເຂົາເປັນຜູ້ຊາຍ ມື້ເຂົາຢາກເຮັດກະເຮັດ ມື້ເຂົາບໍ່ຢາກເຮັດກະບໍ່ເຮັດເນາະຫຼະເນາະ. ນີ້ລະພີ່ນ້ອງເອີຍ ມາເບິ່ງໂຕຈິງນຳກັນເລີຍ. ເປັນຫຍັງລຸງຈັ່ງວ່າ ໂອ້ ມັນສ້ອມແຊມບໍ່ໄດ້ ເພາະວ່າໄມ້ພວກນີ້ ນີ້ ພວກແບບນີ້ ມັນບໍ່ແມ່ນໄມ້ເປັນເສັ້ນພີ່ນ້ອງເອີຍ ມັນເປັນໄມ້ລຳເນາະຫຼະເນາະ. ສ່ວນຫຼາຍໄມ້ຫຍັງນາງ ໄມ້ຕິ້ວບໍ່ລະ? ຊິເປັນໄມ້ຕິ້ວແມ່ນບໍ່ເຮີ້ຍ? ເຄີຍຕົກຢູ່ບໍ່ເຮືອນຫຼັງນີ້? ເຄີຍບໍ່? ມີຜິດມີພາດຈັ່ງໃດເນາະເຮີ້ຍເນາະ ຮອດຂ້າງລ່າງພຸ້ນເດ້ເນາະ. ນີ້ແຫຼະພີ່ນ້ອງເອີຍ ນີ້ ມາທາງພີ້ນີ້ແຮ່ງໜັກກວ່າໝູ່ ແມ່ນບໍ່ວຸດ? ມາທາງຂີດສະພາຍເຮືອນນ້ອງເບິ່ງ ຂໍໂທດພີ່ນ້ອງຫຼາຍໆພຸ້ນນະ ມັນຊິສ້ອມຊິແຊມໄດ້ຈັ່ງໃດ ມີແຕ່ເຮັດໃໝ່ຫັ້ນແຫຼະ ມັນໂຍດມັນຫັກເບິດແລ້ວພຸ້ນ. ອັນນີ້ກະເປັນອີກເຄສໜຶ່ງເນາະພີ່ນ້ອງເນາະ ພີ່ນ້ອງກຳລັງໃຫ້ຄວາມສົນໃຈ ຫຼືວ່າລູກໂຕນອີ່ຫຼ້າເພິ່ນ ແຕ່ວ່າທັງນີ້ທັງນັ້ນກະຢູ່ນຳພີ່ນ້ອງ FC ຫຼືວ່າຜູ້ໃຫຍ່ໃຈດີທີ່ຢາກຊົດຢາກຊ່ອຍທາງອີ່ຫຼ້າເພິ່ນເດີພີ່ນ້ອງເດີ. ຕົວນີ້ນັ້ນຄືລຸງກະມີແຕ່ວ່າແນະນຳແນວທາງໃຫ້ທາງພີ່ນ້ອງ FC ຫຼືວ່າຜູ້ໃຫຍ່ໃຈດີຢາກຊົດຢາກຊ່ອຍ ຢາກເຮັດບຸນເຮັດກຸສົນໃຫ້ນ້ອງໆເພິ່ນໄດ້ຢູ່ໄດ້ອາໄສ ໃຫ້ມັນໝັ້ນຄົງໝັ້ນແກ່ນ ກະສົມທົບມາໄດ້ພີ່ນ້ອງເອີຍ. ທາງລຸງນີ້ມີຢູ່ 2 ລ້ານກີບເນາະ ມີແຕ່ວ່າທັງນີ້ທັງນັ້ນກະ ຄັນວ່າມີທາງໃດເຂົ້າມາຮ່ວມກັນ ຫຼາຍຄູ່ຫຼາຍຄົນເຂົ້າມາ ຄົນໜຶ່ງຊື້ໄມ້ ຄົນໜຶ່ງຊື້ເສົາ ຄົນໜຶ່ງຊື້ສັງກະສີ ຊື້ໄມ້ເສັ້ນໄມ້ແປ້ນ ພີ່ນ້ອງເອີຍ ຈ້າງຄ່າສົງຄ່າຊ່າງຄາວດຽວກະເປັນເຮືອນແລ້ວລະ. ຢາກໃຫ້ພີ່ໃຫ້ນ້ອງພິຈາລະນາຊ່ອຍກັນເນາະ ພາພີ່ພານ້ອງມາເບິ່ງນຳກັນວ່າໜັກໜາສາຫັດປານໃດພີ່ນະ. ທາງນີ້ພີ່ກໍໄດ້ ທີ່ຂັງໄວ້ນີ້ບໍ່ແມ່ນຫຍັງໄດ໋ນີ້ເນາະ ລົມເຜົາ ລົມເຜົາເຂົ້າໄປໄດ໋ນີ້ເນາະ ຈຸໄຟມັນອັນບໍ່ຄ່ອຍລຸກປານໃດເດ້ນີ້. ເອົາ ພີ່ນ້ອງເອີຍ ປ້ານາງ ຂວດແກ້ວ ເອົາໄປຖິ້ມນີ້ລະ ອັນຄໍຂວດ ດຽວມັນຊິຕຳຕີນເອົາ. ເຮັດສວນຜັກອ້ອມນີ້ກໍມີແລ້ວບໍ່ ອັນວ່າໃນຜັກໃນຫຍ້າ? ບໍ່ມີ. ເອີຍ ພີ່ນ້ອງເອີຍ ເຈົ້າຊິເອົາຜັກຫຍັງແດ່ ລຸງຊິໄດ້ຊື້ມາຝາກ ຄັນວ່າອັນນັ້ນ. ຜັກບົວ ແລ້ວກະຜັກຫອມ ຫອມແດງ ແລ້ວກະຜັກແຕງ. ຜັກບົວ ຜັກບົວ ຜັກບົວນ້ອຍນີ້ເນາະ. ໂດຍ. ຜັກບົວແບ່ງບ້ານເຮົານີ້ເນາະ. ໂດຍ. ຜັກບົວແບ່ງ ແລ້ວກະໝາກແຕງ ໝາກຖົ່ວເອົາບໍ່ເຮີ້ຍ? ເອົາ. ໝາກຖົ່ວ ໝາກຖົ່ວ ໝາກແຕງເນາະ. ໂດຍ. ແລ້ວກະຜັກຫອມປ້ອມ. ໂດຍ. ແລ້ວອັນນີ້ເດ້ພີ່ນ້ອງ ອັນນີ້ກະເສົາຮົ້ວຍັງບໍ່ທັນໄດ້ມີເດ້ນີ້ເນາະນ້ອງ. ໂດຍ. ຊິໄປຕັດຢູ່ໃສເສົາຮົ້ວບັດນີ້? ທຳບົວນີ້ແຫຼະ ມື້ອື່ນວ່າຊິໄປຕັດ. ໂອ້ ໂດຍ ໂດຍ ເອົາ ໃນຜັກໃນຫຍ້າຍັງບໍ່ມີພີ່ນ້ອງ ແນວກັ້ນເດ້ຊະ ຕານາງກໍບໍ່ມີ ແຕ່ຢາກປູກຊື່ໆ. ເອີຍ ບໍ່ມີກໍໄມ້ພາງ ພີ່ນ້ອງພຸ້ນ ໄປແບກເອົາເດີ ຢູ່ພູເດີ ມາສັກໆ ແລ້ວກໍຈະສານເອົາ. ເອົ້າ ເຮັດໄດ້ຊະ ມັນບໍ່ມີເງິນຊື້ເນາະ ໃຫ້ລຸງວ່າໄດ້ຊະນະ. ມີເງິນຕິດໂຕຈັກກີບເຮີ້ຍດຽວນີ້? ຮະ? ເຫຼືອແຕ່ 20,000 ກີບ. ເຫຼືອແຕ່ 20,000 ກີບ. ໂດຍ. ป๊าດ ໂຕຢ່າໄປຫາຍ່າງຕະຫຼາດໄດ໋ ຢຽບຂອງເຂົາເຈົ້ານັ້ນ ຢ່າຄິດຫຼາຍໆ ກໍເປັນແສນໄດ໋ເຮີ້ຍ ເປັນໂທດໄດ໋ ເຂົາເຈົ້າມັດຂາໄວ້ໄດ໋. ອັນນີ້ເຊັດອີ່ຫຍັງອັນນີ້ນະ? ສວນປູກຜັກບົ່ວກ່ອນເນາະ. ເອົາ ເຮັດໄປນຳ ເວົ້າໄປນຳ ບາດທີນີ້ ຄວາມຝັນຫຼັກໆນີ້ກໍຄືຢາກໄດ້ເຮືອນຢູ່ເນາະນາງເນາະ. ໂດຍ. ເຄີຍບໍ່ເຄີຍຄິດທໍ້ແຮງໆ ໄດ້ໄຫ້ຜູ້ດຽວ ເຄີຍມີຢູ່ບໍ່? ເຄີຍ. ຮະ? ເຄີຍ. ເຄີຍ. ໂດຍ. ມັນກໍຕ້ອງມີບ້າງແຫຼະເນາະບຸດເນາະ. ໂດຍ. ເຄີຍໄປວຽງໄປຫຍັງນຳໝູ່ຢູ່ບໍ່ລະໂຕກະ? ເຄີຍ. ຮະ? ເຄີຍໄປ. ເຈົ້າກໍບໍ່ເຮັດຫຼີມໃສ່ຈັກເທື່ອນາງ ມັນບໍ່ມີຫຼີມໃໝ່ວະ? ເອົາຫຼີມໃສ່ ສຽມຈົກກໍສຽມຈົກຮ້າງໆ. ໂອ້ຍ ດີເທົ່າວ່າຄົນບໍ່ແມ່ນແມ່ຮ້າງຊື່ໆໄດ໋ນີ້ນະ ດີເທົ່າວ່າຄົນເປັນຜູ້ສາວ. ເອົາ ໂອ້ ພ້າກໍພ້າກັນນ້ອຍໆ ພີ່ນ້ອງເອີຍ ສົມຄົນບໍ່ມີຢູ່ດອກ. ເຖົ້າພໍ່ນະໄປໃສນະມື້ນີ້ນະ? ຂຶ້ນພູ. ອໍ ເຖົ້າພໍ່ລາວໄປພູ ລາວໄປຢາມແຮ້ວລາວ ແມ່ນບໍ່ລະ? ໂດຍ. ລາວໄປນີ້ແຕ່ລະເທື່ອນີ້ຈັກມື້ນາງ? ອາທິດໜຶ່ງມື້ດຽວ. ອາທິດໜຶ່ງເທື່ອໜຶ່ງ. ໂດຍ. ອໍ ໂດຍ ໂດຍ. ເຂົາໃຫ້ຖາກຂ້າງດຽວ ລ່າມໝາກຈົກ ອໍ ໝາກຈົກກົມເນາະເຮີ້ຍ ບໍ່ແມ່ນລ່າມ ບໍ່ແມ່ນ ໂດຍ ຫຼ່ຽມ. ເງິນທີ່ເປີດສົມທົບ 2 ລ້ານກີບນີ້ ເຈົ້າຊິຖືໄວ້ ຫຼືໃຫ້ລຸງຖືໄວ້? ໃຫ້ລຸງຖື. ຮະ? ໃຫ້ລຸງ. ໃຫ້ລຸງຖືໄວ້. ໂດຍ. ເອົາໄວ້ນຳລຸງຊະເນາະ. ໂດຍ. ອັນເອົາໄວ້ນຳເຈົ້າ ບັດບໍ່ມີເງິນໃຊ້ ບັດຊິຈົກມາໃຊ້ແຮງບໍ່ໄດ້ຫຍັງເດ້ ພີ່ນ້ອງເອີຍ ນີ້ນະ. ເຮັດສວນຜັກສວນໝີ່ ສຽມພວກສຽມຊື່ສຽມນີ້ບໍ່ມີບໍ່ຊະນາງ? ມີແຕ່ພໍ່ໄປ. ອໍ ຖ້າພໍ່ລາວເອົາຂຶ້ນພູ. ໂດຍ. ລາວໄປນີ້ລາວມີໝາມີຫຍັງໄປນຳບໍ່ ອັນບຸດ? ບໍ່ມີ. ບໍ່ມີ ໄປແຕ່ໂຕລາວຜູ້ດຽວນະ? ໂດຍ. ໂດຍ ໂດຍ ໂດຍ. ດິນທີ່ເຈົ້າເຮັດສວນຜັກນີ້ດິນໃຜນາງ? ດິນເອື້ອຍ ຂໍນຳລາວ. ອໍ ຂໍນຳເອື້ອຍເຮັດ. ໂດຍ. ສວນຜັກ ບໍ່ແມ່ນດິນເຈົ້າຂອງຊ້ຳແມ່ນບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ຂໍນຳເອື້ອຍເຮັດສວນ. ເອົາ ຖືວ່າເຄີຍເຮັດເຕີບໄດ໋ນີ້ ຈັ່ງເຮັດເປັນນີ້ ພີ່ນ້ອງເອີຍ. ບໍ່ໄດ້ ມັນຈະຖອນໄດ້ແບບນັ້ນ ຄັນຈະຕອກແບບນັ້ນ ມັນຖອນອອກ. ອໍ ເຈົ້າເອົາພ້ານະຕອກລົງ ບຸດ ເອົາພ້າຕອກລົງນາງ. ຄ່ອຍໆ ຄ່ອຍໆ. ຈັບໝາກຈົກຕິລະ ຈັບໝາກຈົກພຸ້ນ ຈັບນຳກັນ ຈັກໜ້ອຍມັນກໍຖືກມືດອກ ບໍ່ແມ່ນຫຍັງດອກ. ເຫັນບໍ່ພີ່ນ້ອງ ເພິ່ນເວົ້າຢູ່ 10 ຊ່າງບໍ່ທໍ່ເຄີຍ. ລຸງນີ້ບໍ່ແມ່ນວ່າຊ່າງດອກ ແຕ່ວ່າເຄີຍເຮັດ. ໂດຍ ໄປ ໄດ້ແລ້ວລະມັ້ງ. ເອົາ ເນາະ ເພິ່ນເນາະ ອັນນີ້ກະມາຫານ້ອງເພິ່ນ ມາແຈ້ງຂ່າວດີ ຫຼືວ່າມາບອກຂ່າວດີອີ່ຫຼ້າເພິ່ນ ຈັກຊິໄດ້ສ່ຳໃດພີ່ນ້ອງເອີຍ. ຖ້າພີ່ນ້ອງດູໂຕນ ຫຼືວ່າພີ່ນ້ອງຢາກຊົດຢາກຊ່ອຍນ້ອງເພິ່ນກະຍິນດີພີ່ນ້ອງເນາະ. ທາງທີມງານເຮົາກະພ້ອມສະເໝີພີ່ນ້ອງເອີຍ ຊິເປັນສະພານບຸນໃຫ້ພີ່ໃຫ້ນ້ອງນຳກັນ. ຢາກໃຫ້ນ້ອງໄດ້ ນ້ອງມີໝ່ອງຢູ່ໝ່ອງເຊົາຄືໝູ່ຄືພວກຫັ້ນແຫຼະເນາະຫຼ້າເນາະ. ເອົາ ແນວໃດກໍຕາມແຕ່ ຈັກໜ້ອຍມາ ຈັກໜ້ອຍຊິນ້ອງຊິເວົ້າແຕ່ປາກ ຄືບໍ່ເຫັນເງິນຈັກເທື່ອຊິວ່າ. ເງິນກໍຢູ່ນຳລຸງນີ້ແຫຼະ ລຸງໄປກົດມາຮຽບຮ້ອຍແລ້ວພີ່ນ້ອງເອີຍ ມື້ເຊົ້ານີ້ເນາະ 2 ລ້ານກີບ. ເອົາ ມີແຕ່ວ່າໃຫ້ນ້ອງເພິ່ນເຮັດນານຜັກນານໝີ່ກ່ອນ. ຢ່າບອກໄດ້ວ່າເຮັດນານນ້ອຍສ່ຳນີ້ນະ. ເອົາໃຫຍ່ກວ່ານີ້ແດ່ເຮີ້ຍ. ໂດຍ. ໝາກຈົກມັນບໍ່ໄດ້ດັ່ງໃຈບໍ່? ໂດຍ. ມັນຖອນບໍ່ນາງ? ໂດຍ. ມັນຕ້ອງເຮັດໃໝ່ຈຸບເຈືອຫຼາຍ. ໃຜນະ? ຮະ? ເພິ່ນວ່າຫຍັງເກາະ? ໂອ້ໂຫ ເພິ່ນຂີ້ເມົາບໍ່? ຈັກແລ້ວ. ມາແຕ່ທາງໃດເລື່ອງເລີຍ. ໂອ້ ປາດໂທ້ ໃສ່ເກີບເຫຼືອມໆຊະລະ ບໍ່ແມ່ນເຈົ້າໜ້າທີ່ຊະບໍ່ລະເຮີ? ເຮັດໃຫ້ຕົກໃຈເລີຍເດ້ ເຫັນວ່າກໍໄດ້. ເອົ້າ ມີແຕ່ວ່າ ໂອ້ຍ ບໍ່ແລ້ວຈັກເທື່ອດອກນາງເອີຍ. ລຸງວ່ານີ້ ມີແຕ່ວ່ານ້ອງ ຂອບບຸນຂອບຄຸນເພິ່ນເດີຫຼ້າເດີ ໂດຍ ທີ່ເພິ່ນມາເປັນຈຸດປະກາຍ ຫຼືວ່າເປັນຈຸດເລີ່ມຕົ້ນໃຫ້ທາງລຸງມາແຈ້ງສົມທົບ ນີ້ແຫຼະພີ່ນ້ອງເອີຍ ສ້າງເຮັດເຮືອນເຮັດຊານ ໄດ້ເທົ່າໃດກໍເອົາເນາະພີ່ນ້ອງ ເວົ້າງ່າຍໆຊະ. ແຕ່ວ່າທັງນີ້ທັງນັ້ນກະເຈດຕະນາຂອງພໍ່ສົມສັກ ເພິ່ນກໍຢາກໃຫ້ທາງນ້ອງບຸດສະບາ ຫຼືວ່ານ້ອງບຸດເຮົານີ້ ໄດ້ເຮືອນໄດ້ຊານຄືບ້ານຄືໝູ່ແດ່ ວ່າຊັ້ນວ່າ ໄປເປີດສົມທົບໃຫ້ແດ່ເດີເຮີມເດີ ເພື່ອມີຄົນອື່ນເຂົ້າມາຊົດຊ່ອຍກັນ. ຍົກຕົວຢ່າງກໍຫຼາຍເຄສທີ່ຜ່ານມາພີ່ນ້ອງເນາະ ທີ່ເພິ່ນເປີດສົມທົບ ຫຼືວ່າທາງທີມງານເປີດສົມທົບ ສ່ວນຫຼາຍກໍຊິມີການຊ່ວຍເຫຼືອເຂົ້າມາຄົນລະເລັກລະໜ້ອຍ ແລ້ວກໍກໍ່ຕັ້ງຂຶ້ນມາໄດ້ເປັນເຮືອນເປັນຊານ ຖືວ່າບໍ່ຫຼັງໃຫຍ່ກໍຖືວ່າໃຫ້ມັນແໜ້ນມັນໜາກວ່າເກົ່າ ໃຫ້ມັນສູງກວ່າເກົ່າຫັ້ນແຫຼະ ເວົ້າງ່າຍໆຊະເນາະ. ເອົາ ໂດຍ ເອົາ ອີ່ຫຼ້າ ຂອບບຸນຂອບຄຸນທາງພໍ່ສົມສັກເດີນາງເດີ ທີ່ເພິ່ນເປີດສົມທົບໃຫ້ເຈົ້າເດີຫຼ້າເດີ. ໂດຍ. ເອົາ ນົບມືຂຶ້ນ. ຂອບຄຸນເດີທີ່ມາຊ່ອຍນ້ອງ. ພໍ່ບຸນສົມສັກບໍ? ແມ່ນ ພໍ່ສົມສັກລູກ. ພໍ່ສົມສັກ ຂໍໃຫ້ຢູ່ດີມີແຮງ ໄປໃສມາໃສຂໍໃຫ້ຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ຂໍໃຫ້ລ່ຳໃຫ້ລວຍເນາະຫຼ້າເນາະ. ໃຫ້ລ່ຳໃຫ້ລວຍ ສິ່ງໃດຂໍໃຫ້ໄດ້ ຂໍໃຫ້ໄດ້ສິ່ງນັ້ນ. ໂອ້ ນ້ອງກໍເວົ້າບໍ່ເກັ່ງເນາະ. ເອົາ ໂອເຄ ເອົາ ປະມານນີ້ກໍໄດ້ດອກຫຼ້າເອີຍ. ໂດຍ ນ້ອງກໍເວົ້າບໍ່ຄ່ອຍເກັ່ງເດີພີ່ນ້ອງເດີ ຈັ່ງໃດກໍ ແຕ່ກໍຂອບໃຈນຳລຸງເຮີມແດ່ເດີ ຂໍໃຫ້ຢູ່ດີມີແຮງ ຂໍໄປໃສມາໃສຂໍໃຫ້ຈະເລີນປອດໄພ. ໂດຍ. ສາທຸ. ໂດຍ ນ້ອງກໍເວົ້າບໍ່ຄ່ອຍເກັ່ງປານໃດ ຄ່ອຍເປັນຄ່ອຍໄປເນາະ. ກໍນ້ອງກໍເວົ້າງ່າຍໆກໍຄືຄົນບ້ານນອກຄອກນາເຮົາ ກໍການເວົ້າການจาก็ຊິບໍ່ໄດ້ເປັນລະບຽບຮຽບຮ້ອຍປານໃດພີ່ນ້ອງເອີຍ. ຈັ່ງໃດກໍຕາມບ້ານເຮົາຫັ້ນແຫຼະເນາະ. ອັນນີ້ກໍຢາກໃຫ້ພີ່ນ້ອງ FC ຫຼືວ່າຜູ້ໃຫຍ່ໃຈດີຫຼາຍຜູ້ຫຼາຍຄົນ ພິຈາລະນາຊ່ອຍກັນ ຊົດຊ່ອຍນ້ອງເພິ່ນ ພໍໄດ້ມີໝ່ອງຢູ່ໝ່ອງເຊົາ. ມື້ວານນີ້ກໍນ້ຳຕາພັງຍາວໆ ພີ່ນ້ອງເອີຍ. ລຸງເຫັນລຸງກໍບໍ່ກ້າເຂົ້າໄປຖ່າຍນ້ອງປານໃດ ເພາະວ່າຄືອາດຊິນ້ອຍອົກນ້ອຍໃຈ ຫຼືວ່າອາດຊິແບບວ່າທຸກຍາກຄືກັນ ອີ່ຫຍັງຊິປະມານນີ້ນະພີ່ນ້ອງເອີຍ. ໝູ່ບັດໄດ້ ເຮົາບັດຄືບໍ່ໄດ້ການຊ່ວຍເຫຼືອ ມັນກໍມີທຸກຄວາມຄິດຄວາມອັນນີ້ຢູ່ແລ້ວລະ ເພາະວ່ານ້ອງເພິ່ນກໍລຳບາກອີ່ຫຼີ ທຸກອີ່ຫຼີ ເປັນໝູ່ເປັນພວກກັນກັບນ້ອງຫົວ ກໍເຫັນໝູ່ໄດ້ກໍດີໃຈນຳ ນ້ຳຕາໄຫຼຍາວໆ ມື້ວານນີ້ກໍໄດ້ເນາະ. ໂອເຄ ເອົາອີ່ຫຼ້າ ເອົາ ສະບາຍດີປ້າລຸງແດ່ເດີ. ໂດຍ ສາວນ້ອຍ ທຸຈ້າດູຫາ. ໂອ້ ເປັນຕາຊັງແຮງ ຜູ້ນ້ອຍໆນີ້ພຸ້ນ ພີ່ນ້ອງເອີຍ ຫຼານນ້ອງບຸດ. ເອົາເນາະ ພີ່ນ້ອງ ຈັ່ງໃດກໍພິຈາລະນາຊ່ອຍກັນໃຫ້ນ້ອງໃຫ້ອີ່ຫຼ້າເພິ່ນໄດ້ອັນວ່າເຮືອນໄດ້ຊານນຳບ້ານນຳຊ່ອງໝູ່ເນາະ ພີ່ນ້ອງເນາະ. ຢາກໃຫ້ນ້ອງໄດ້ນ້ອງມີກະຊົດຊ່ອຍກັນຄົນລະເລັກລະໜ້ອຍ ຄົນລະ 100 200 ຫຼຽນ ເຂົ້າມາຊ່ອຍກັນ. ທາງພໍ່ສົມສັກເພິ່ນກະເປີດສົມທົບ 2 ລ້ານກີບເນາະ ພີ່ນ້ອງເນາະ ເຮັດເຮືອນເຮັດຊານໃຫ້ອີ່ຫຼ້າເພິ່ນ. ເບິ່ງແດ່ ສັງກະສີກະຫ້າງຫັກເພເບິດລະ. ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈທາງພໍ່ສົມສັກ ຫຼືວ່າທາງພີ່ທາງນ້ອງ FC ທີ່ຄອມເມັນເຂົ້າມາ ໃຫ້ທາງທີມງານເຂົ້າມາຊົດຊ່ອຍກັນເລື່ອງນີ້ແຫຼະພີ່ນ້ອງເອີຍເນາະ. ເຮັດເຮືອນເຮັດຊານໃຫ້ນ້ອງເພິ່ນຢູ່ນີ້ແຫຼະເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ບາຍບາຍ ສະບາຍດີ.